ເປີດວິຖີຊີວິດບົນຍອດເຂົາ ພາມາເບິ່ງນ້ອງນາລີ ສາວມົ້ງລຸຍງານໜັກ ຂະຫຍາຍແປງຜັກຊ່ອຍແມ່ ພ້ອມວິນາທີສຸດປະທັບໃຈ ເມື່ອມີຜູ້ໃຫຍ່ໃຈດີສົ່ງຕໍ່ຮອຍຍິ້ມ ແລະ ຄວາມສຸກໃຫ້ກັບຄອບຄົວນີ້. ເລື່ອງລາວຈະຊຶ້ງກິນໃຈສ່ຳໃດ ໄປຮັບຊົມພ້ອມກັນເລີຍ. ສະບາຍດີເດີທ່ານຜູ້ຊົມທຸກທ່ານເນາະ, ຍິນດີຕ້ອນຮັບເຂົ້າສູ່ລາຍການວິຖີຄົນລາວທຸກຄົນເນາະ. ດົນແລ້ວທີ່ບ່າວຄິງບໍ່ໄດ້ລົງຄລິບທຸກຄົນ, ມື້ນີ້ກໍເລີຍແວະວຽນມາທາງບ້ານຫ້ວຍແກ້ງ ເມືອງໄຊບູລີທຸກຄົນເນາະ, ເປັນບ້ານຂອງພີ່ນ້ອງຊົນເຜົ່າມົ້ງທຸກຄົນ. ມື້ນີ້ບ່າວຄິງຈະພາທຸກຄົນໄປເຊີໄພສາວມົ້ງທຸກຄົນ ຢູ່ບ້ານຫ້ວຍແກ້ງແຫ່ງນີ້ທຸກຄົນເນາະ. ດຽວບໍ່ຮູ້ວ່ານ້ອງເຮັດຫຍັງຢູ່, ແຕ່ຫຼຽວໄປໄກໆ ຄ້າຍໆຈະແມ່ນນ້ອງທຸກຄົນ ຢູ່ທາງຫຼັງບ່າວຄິງທຸກຄົນເນາະ. ນ້ອງນີ້ ນີ້ທຸກຄົນ ໂອ້ ນີ້ ນີ້ ຢູ່ນີ້ ຢູ່ນີ້ ຄ້າຍໆຈະແມ່ນນ້ອງທຸກຄົນ ກຳລັງທຳໄຮ່ ກຳລັງຂຸດດິນຢູ່ທຸກຄົນເນາະ. ບໍ່ຮູ້ວ່ານ້ອງເຮັດຫຍັງ, ດຽວເຮົາເຂົ້າໄປເຊີໄພນ້ອງກັນເນາະ. ສາວມົ້ງທຸກຄົນ, ດຽວຝາກທຸກຄົນເປັນກຳລັງໃຈ ໄປເບິ່ງນຳກັນທຸກຄົນ ວ່າແມ່ນສາວຜູ້ໃດເນາະ. ນີ້ທ່ານຜູ້ຊົມ ວິວບ່ອນນີ້ຄືງາມເລີຍ ຕອນຍາມແລງທຸກຄົນເນາະ. ມື້ນີ້ຝົນຕົກແບບຍ່ອຍໆ ທຸກຄົນເນາະ. ນີ້ ດຽວຄ່ອຍໆຊູມເຂົ້າໄປເບິ່ງ. ໂອ້ ມີ ນີ້ ກຳລັງຂຸດດິນຢູ່ເລີຍ. ໂອ້ ໂອເຄທ່ານຜູ້ຊົມເນາະ, ດຽວເຮົາເຂົ້າໄປທັກທາຍສະບາຍດີນ້ອງນຳກັນເນາະ. ໄປ ບັນຍາກາດຢູ່ແຄມພູຜານີ້ງາມເລີຍ. ໂອເຄທ່ານຜູ້ຊົມ ມາຮອດທາງເຂົ້າແລ້ວເນາະ. ໄປ ບ່າວຄິງມີຂະໜົມຕິດໄມ້ຕິດມືມາທຸກຄົນ. ໄປ ເອົາເຂົ້າໄປຫານ້ອງນຳກັນ. ດຽວຂໍສະຫຼັບມຸມກ້ອງກ່ອນເດີທຸກຄົນເນາະ. ໂອ້ ສວນມັນຕົ້ນກຳລັງງາມເລີຍທຸກຄົນ. ໂອ້ ວິວ ແຕ່ວ່າທາງຊ່ວງນີ້ທາງເປັນຝົນ ຍາກໆແດ່ໜ້ອຍໜຶ່ງເນາະ. ບັນຍາກາດຄືດີຂະໜາດເລີຍນີ້ນະເນາະ. ໂອ້ ໂອ້ ເຮັດຫຍັງກັນຢູ່? ສາວນ້ອຍເພິ່ນເຮັດຫຍັງຢູ່? ໄປ ໄປຕໍ່ ໄປຕໍ່. ຫົນທາງ ຫົນທາງແບບນີ້ເລີຍທຸກຄົນ. ໄປ ບໍ່ເປັນຫຍັງ ບໍ່ເປັນອຸປະສັກ. ຢາຍຍົງ ສະບາຍດີ. ໂອ້ ອັນນີ້ແມ່ນແມ່ຂອງນ້ອງນາລີບໍ່? ໂດຍ ແມ່ນແລ້ວ. ໂອ້ ສະບາຍດີ. ຕາມຫານ້ອງນາລີດຽວນີ້ນະ. ນ້ອງນາລີຢູ່ໃສແມ່? ຢູ່ຫັ້ນບໍ່? ໂອ້ ມີແນວມາເຊີໄພເພິ່ນໜ້ອຍໜຶ່ງ. ເຮັດຫຍັງກັນນີ້ ຄືວ່າເຫື່ອຍ້ອຍເຫື່ອຫຍັງເລີຍ? ເຮັດສວນຜັກ. ສວນຜັກ. ໂດຍ. ນ້ອງນາລີກໍເຮັດສວນຜັກຢູ່ຫັ້ນ. ໂດຍ. ໂອ້ ອັນນີ້ແມ່ນ້ອງນາລີທຸກຄົນ. ດຽວເຮົາເຂົ້າໄປຫານ້ອງນາລີນຳກັນ. ນ້ອງນາລີກັບນ້ອງນາລີ. ນ້ອງນາລີກັບນ້ອງນາລີເນາະ. ເຮັດຂຸດນັ້ນຜັກຢູ່ແຕ່ເຊົ້າພຸ້ນຫວາ? ເອີ ເຮັດແຕ່ເຊົ້າມາ. ໂອ້ ຂໍອະນຸຍາດໄປຫານ້ອງນາລີເດີ. ໂອ້ ມາແລ້ວ. ຢາຍຍົງ ສະບາຍດີ. ນ້ອງນາລີເຮັດຫຍັງນີ້ນະ? ເຮັດສວນຜັກມາ ແລ້ວແຫຼະ. ເອົາ ກຳລັງວ່າຊິໄປຫາ ໄດ້ເຈີຕົວຈິງແລ້ວພີ່ນ້ອງ. ສະບາຍດີ ສະບາຍດີ ສະບາຍດີນ້ອງສາວ. ຊື່ຫຍັງ ນ້ອງນາລີຊື່ຫຍັງ? ນີ້ວ່າຊື່ແກ້ວໄພວັນ. ແກ້ວໄພວັນ. ເອົາມາເນາະພີ່. ໂອ້ ເມຍນຳເຈົ້າ ນຳເຈົ້າມາ. ຮະ? ດວນເຈົ້າເນາະ ບໍ່ແມ່ນນຳເຕົ້າ. ດອນເຈົ້າມາ. ໂອ້ ເສື້ອແດງຫັ້ນແມ່ນອັນນ້ອງໃພ້ເຮົາ. ໂອ້ ນ້ອງໃພ້ ນ້ອງໃພ້ ແລ້ວກໍຜູ້ອັນເສື້ອຂາວຫັ້ນແມ່ນອັນ ແມ່ນອາ ອາ ນ້ອງສາວຜົວຫັ້ນ. ໂອ້ ນ້ອງສາວຜົວ. ໂອ້ ນ້ອງນາລີນີ້ງາມຄືແມ່ເນາະ. ໂອ້ຍ ແມ່ບໍ່ງາມເທົ່າລູກ. ຮະ? ແມ່ບໍ່ງາມເທົ່າລູກ. ໂອ້ ຄັນເປັນສາວກໍງາມຢູ່ເນາະ. ກໍເປັນສາວກໍທຳມະດາຢູ່ ງາມໄດ້ຜົວ. ໂອ້ ອັນນີ້ມັນອ້ອຍບໍ່ນີ້? ປູກອ້ອຍບໍ່? ອ້ອຍ. ອໍ ດຽວນ້ອງນາລີທຸກຄົນ ດຽວມື້ນີ້ກະທາງໄປຍາກບໍ່ນັ້ນຜັກນະ? ຍາກຢູ່. ໂອ້ ຢາກໄປເບິ່ງໄດ້ບໍ່? ນ້ອງພາໄປໄດ້ບໍ່? ເອົານີ້ວາງໄວ້ນີ້ກ່ອນກໍໄດ້ ວາງໄວ້ນີ້ ດຽວຊິເອົາຂະໜົມໃຫ້ນ້ອງນາລີກ່ອນ. ອັນນີ້ຂອງອ້າຍເດີ ອ້າຍເອົາມາຕ້ອນນ້ອງເດີ. ເອົາ ໃຈ ຂະໜົມຈາກບ່າວຄິງ ອ້າຍຊື່ຄິງເດີ. ໄປ ເອົາໄວ້ໃຫ້ນ້ອງກ່ອນກໍໄດ້ ເອົາໄວ້ໃຫ້ນ້ອງກ່ອນກໍໄດ້. ແລ້ວບັດນີ້ ຫຼືວ່ານ້ອງກໍໄປນຳກັນກໍໄດ້ ໄປເບິ່ງນັ້ນພານຳກັນໄປ. ດຽວອ້າຍປົດເກີບໄວ້ນີ້ເນາະ ມັນທາງມື່ນເນາະ. ທາງມື່ນເນາະ. ໄປ ໃຫ້ແມ່ໄວ້ກໍໄດ້ ໄປ. ແມ່ຊິໄປເຮືອນ. ໄດ້ ໄດ້ ແມ່ໄປເຮືອນກ່ອນ. ໄປ ໄປ ເຮົາໄປນຳກັນ ນຳພາ ນຳທາງເລີຍ. ບໍ່ຢາກໄປແລ້ວ ບໍ່ຢາກໄປແລ້ວ. ເອົາ ໜ້າອາຍ ໜ້າອາຍ ຊາມົວ ຊາມົວ ຊາມົວ. ບໍ່ຈ້າດອກ ຈ້າ ບໍ່ຈ້າ. ໂອ້ ມື້ນີ້ຝົນຕົກບໍ່ຕອນເຊົ້ານະ? ບໍ່ຕົກ. ໂອ້ ເຮັດຫຍັງແດ່ມື້ນີ້ນະ ນາລີ? ຖາງແຕ່ເຊົ້າເລີຍຫວາ? ປ້າ ຄັນອ້າຍມາຊ່ວຍແຕ່ເຊົ້າກໍດີໂອເນາະ. ຍັງຫຼາຍບໍ່ວຽກນະ ວຽກນ້ອງນະ ວຽກໄຮ່ວຽກສວນນະ? ໂອ້ ເສຍຫຍ້າໄຮ່ແດ່ ກໍຢູ່ໃສໄຮ່ນ້ອງນະ? ຢູ່ຟາກນັ້ນພຸ້ນ. ໂອ້ ຄັນໄປຕ້ອງໄດ້ຂ້າມນ້ຳໄປຫວາ? ແມ່ນລະ. ຂ້າມນ້ຳແລ້ວໄດ້ຍ່າງບໍ່? ໄດ້. ບໍ່ໄກຕິ? ປະມານ 30 ນາທີໄປຮອດ. ໂອ້ ຄັນອ້າຍ ມື້ໜ້າອ້າຍຊິໄປຊ່ອຍເດີ. ໂດຍ. ມື້ໜ້າຊິໄປຊ່ອຍນ້ອງນາລີທຸກຄົນ. ອໍ ພໍດີ. ປຸກແລ້ວເຫຼືອວະ? ໂດຍ ປຸກແລ້ວລະ. ປຸກຜັກຫຍັງເດ? ປຸກຜັກຫອມ. ຜັກຫອມ? ໂດຍ. ອ້າຍ ຢຽບບໍ່ເປັນຫຍັງຕິ? ບໍ່ເປັນ. ໂອ້ ຜັກຫອມຫຍັງ? ຫອມບົວຫວາ? ຫອມປໍ ຫອມແປ້ນ? ຫອມປ້ອມ. ຫອມປ້ອມ. ໂດຍ. ພາສາມົ້ງວ່າ ເດົາຊືຍູ. ເດົາ ຊື ເດົາຊືຍູ. ໂດຍ. ເດົາຊືຍູ. ມະເຂືອແດ່. ມະເຂືອແດ່. ໝາກເຜັດແດ່. ເຜັດແດ່. ໂອ້ ໂອ້ ຕຶບແບບນັ້ນບໍ່? ນີ້ລະ ຕອນຖາງນະ. ປະໂທ້ ພີ່ນ້ອງ ຄົນມົ້ງນີ້ເປັນຄົນດຸໝັ່ນທຸກຄົນ. ມື້ນີ້ມາເຈີນ້ອງນາລີ ເຮົາເຈີກັນຄັ້ງແລກ. ດຽວບ່າວຄິງຈະພະຍາຍາມມາຖ່າຍທອດວິຖີຊີວິດຂອງນ້ອງນາລີໃຫ້ຫຼາຍໆທຸກຄົນເນາະ. ຝາກ FC ບ່າວຄິງຕິດຕາມເດີເນາະ. ດຽວບ່າວຄິງກໍຈະກັບມາລົງຊ່ອງຢູທູບປົກກະຕິເນາະທຸກຄົນ. ນ້ອງນາລີ ມື້ນີ້ມີ FC ຂອງບ່າວຄິງ ເພິ່ນຢູ່ໄທພຸ້ນແຫຼະເນາະ ຝາກເງິນມາໃຫ້ນ້ອງເປັນຄ່າຂະໜົມ. ເພາະວ່ານີ້ເນາະ ເພິ່ນຝາກມາ 300,000 ເພາະວ່ານ້ອງຊິເປີດເທີມເນາະ. ອັນນີ້ຝາກມາເປັນຂອງຂວັນເປີດເທີມກ່ອນ ເພິ່ນວ່າເປັນແນວໃດລະເພິ່ນຊິຊ່ອຍຕື່ມ. ອັນນີ້ເພິ່ນຝາກມາ 300,000 ກີບ. ອ້າຍຄິງ ບ່າວຄິງເອົາໃຫ້ເດີ. ຂອບໃຈເດີ. ດຽວ ເພິ່ນກໍບໍ່ບອກຊື່ ແຕ່ເພິ່ນວ່າເອົາອັນນີ້ໃຫ້ນ້ອງເບິ່ງ. ອາດຈະແມ່ນຄົນ ອ້າຍຄົນນັ້ນຕິ. ແມ່ນ ແບບນີ້ ໂຕນີ້ ຮູ້ບໍ່? ຮູ້ຢູ່. ເປັນເພື່ອນເຟສນ້ອງວ່າຊັ້ນ. ລາວເຫັນນ້ອງ ລາວ ເຂົາຮ້ອງວ່າຫຍັງ ເຫັນນ້ອງລາວແບບເປັນຕາແພງນ້ອງນະ. ແມ່ນ. ຢາກສົ່ງເສີມນ້ອງ ເພາະວ່ານ້ອງເປັນຄົນດຸໝັ່ນ ແລະນ້ອງກໍເປັນຄົນຕັ້ງໃຈຮຽນ. ເພິ່ນກໍເລີຍຢາກຝາກນ້ຳໃຈມາຊ່ອຍນ້ອງແບບນັ້ນ ແຕ່ເພິ່ນກໍບໍ່ບອກຊື່ ປະມານເພິ່ນຊື່ແຈັກນີ້ແຫຼະ. ໂດຍ. ອໍ ຍັງບໍ່ຮູ້ຊື່ລາວເທື່ອ. ດຽວຝາກຂອບໃຈອັນເພິ່ນແດ່. ໂດຍ ຂອບໃຈຫຼາຍໆເດີອ້າຍ. ດີໃຈບໍ່? ດີໃຈ. ດີໃຈ. ໂດຍ ບໍ່ເຄີຍສະພາຍແບບນີ້ເລີຍ. ບໍ່ເຄີຍໄດ້ແບບນີ້ຈັກເທື່ອ? ບໍ່. ໂອ້ ວັນເກີດຂອງຂວັນກໍບໍ່ໄດ້ຈັກເທື່ອ. ບໍ່ໄດ້ຈັກເທື່ອ? ບໍ່. ໂອ້ ເປັນຄັ້ງແລກເນາະ. ແມ່ນແຫຼະ. ນ້ອງສາວໄດ້ດີໃຈບໍ່? ດີໃຈນຳເອື້ອຍບໍ່? ດີໃຈ. ດີໃຈວ່າສະໃດ ພາສາມົ້ງນະ? ຍົງເຊຍ. ຮະ? ຍົງເຊຍ. ຍົງເຊຍ. ໂດຍ. ໂອ້ ຍົງເຊຍ ແປວ່າດີໃຈ. ມື້ນີ້ໄດ້ມາມອບລະທຸກຄົນ. ໂຕນີ້ແມ່ນຫຍັງ? ສາລີຫຍັງນີ້? ແມ່ນສາລີ ບໍ່ແມ່ນເຜົ່າພັນເນາະ ແມ່ນຂອງທຳມະຊາດ. ອໍ ມັນກຳລັງເປັນດອກເນາະ. ແມ່ນ ເປັນພັນຂອງຄົນມົ້ງຫວາ? ແມ່ນລະ. ແລ້ວເຮືອນນ້ອງນາລີຢູ່ໃສ? ຢູ່ພຸ້ນເນາະ. ຢູ່ແຖວໃດ? ຢູ່ແຖວຊິມໍຮ້ານເຂົ້ານັ້ນແຫຼະ. ອ້າຍຄິດວ່ານີ້ບໍ່ແມ່ນເນາະ? ບໍ່ແມ່ນ ທາງເຂົ້າຮຽນ. ທາງເຂົ້າໂຮງຮຽນ? ໂດຍ. ທາງເຂົ້າໂຮງຮຽນກະມຸ່ງຂຶ້ນພູຫັ້ນເລີຍຫວາ? ແມ່ນແລ້ວ. ໂອ້ ຢູ່ນີ້ແມ່ນອັນເຮືອນຂອງອາ. ເຮືອນຂອງອາ. ແມ່ນລະ. ແລ້ວແຕ່ວ່າ ໂອ້ ມາປູກຜັກໃສ່ເນາະ. ແມ່ນແຫຼະ. ນີ້ເປັນນ້ຳຫ້ວຍບໍ່ເນາະ? ແມ່ນແຫຼະ ແຕ່ວ່າມັນບໍ່ເຫັນແລ້ວ. ເປັນອັນໃດ? ມັນແຫ້ງແລ້ວ? ບໍ່ແຫ້ງເທື່ອ ແຕ່ວ່າມັນຫຍ້າຫຍັງ. ໂອ້ ນ້ອງນາລີ ອັນ ຮຽນຢູ່ຫ້ອງຫຍັງເລາະ? ຮຽນຮອດ ມ.2 ແລ້ວກໍອອກແລ້ວ. ອອກແລ້ວ? ໂດຍ. ໂອ້ ຄັນເຂົ້າແລ້ວກໍຕໍ່ໄປແລ້ວກໍ ມ.5 ແລ້ວ. ໂອ້ ອອກດົນແລ້ວ? ໂດຍ ອອກດົນແລ້ວ. ອໍ ແລ້ວນ້ອງສາວເດ? ຮະ? ຫ້ອງ ປ.ຫຍັງເລາະ? ປ.4 ປ.4 ເລາະ. ຮຽນເກັ່ງບໍ່? ເກັ່ງ ປີນີ້ໄດ້ທີ 3. ໂອ້ ເກັ່ງວິຊາຫຍັງ? ເກັ່ງວິຊາຈີ ຈີເປົາອະ? ຈີເປົາ. ໜ້າອາຍເນາະ. ໜ້າອາຍ ບໍ່ກ້າເວົ້າທຸກຄົນ. ມື້ອື່ນນ້ອງຊິໄປໃສມື້ອື່ນນະ? ຍັງບໍ່ຮູ້ເທື່ອ. ຍັງບໍ່ຮູ້ເທື່ອ. ໂດຍ ດຽວອ້າຍຕິດຕໍ່ຫາ. ໂດຍ ຄັນຖ້າຫາກວ່ານ້ອງວ່າງ ຫຼືວ່າສະດວກ ແລ້ວອ້າຍຊິໄປຊ່ອຍເສຍຫຍ້າໃຫ້. ໂດຍ. ປູກຫຍັງແດ່ໄຮ່ນະ? ມີຫຼາຍຢູ່ ເພາະວ່າຢູ່ໄຮ່ເຮົາ ປີນີ້ເຮົາຊິປູກຢາງແດ່. ປູກຢາງແດ່. ໂດຍ. ໂອ້ ຍ່າງໄປປະມານ 30 ນາທີ. ໝາກເງາະເດ? ແມ່ນ. ໂອ້ ໝາກເງາະກໍປູກ ແຕ່ຕ້ອງໄດ້ຂ້າມເຮືອໄປ. ແມ່ນລະ. ໂອ້ ໂອ້ ຂ້າມ ລົດຈັກນີ້ໄປບໍ່ໄດ້ເນາະ ຍ່າງຢ່າງດຽວເນາະ. ແມ່ນ ຍ່າງຢ່າງດຽວ ລົດຈັກໄປບໍ່ໄດ້ ມີແຕ່ເອົາໄວ້ບ້ານນີ້ແຫຼະ. ເອົາໄວ້ບ້ານແລ້ວຍ່າງໄປຕໍ່. ໂດຍ. ໂອເຄ ດຽວ ບາດນີ້ ມື້ອື່ນບໍ່ມານີ້ໂລດຕິ? ບໍ່ມາແລ້ວ ແລ້ວລະ. ແລ້ວລະເນາະ. ແລ້ວລະ ມີແຕ່ຫົດນ້ຳເດີ ບໍ່ຫົດຫວາ? ບໍ່. ໂອ້ ທຳມະຊາດເລີຍ. ທຳມະຊາດ ມີແຕ່ມາອະນາໄມເລື່ອງຫຍ້າຫັ້ນ. ແມ່ນລະ. ຕ້ອງສອງສາມມື້ຕ້ອງມາເບິ່ງນີ້ເນາະ. ແມ່ນ. ໂອເຄທຸກຄົນ ດຽວເຮົາຊິກັບເຂົ້າໄປໃນບ້ານເນາະ. ແມ່ນ. ໄປ ນ້ອງນາລີ. ໄປ. ນ້ອງນາລີ. ໂອເຄ ທ່ານຜູ້ຊົມເນາະ ຕອນນີ້ເຮົາ ບ່າວຄິງຊິຍ່າງເຂົ້າໄປໃນບ້ານກັບນ້ອງນາລີກັບນ້ອງສາວນ້ອງນາລີ. ຕອນນີ້ກຳລັງບັນຍາກາດຍາມແລງທຸກຄົນເນາະ ກໍຈະປະມານນີ້. ທາງໜຽວໆເດ້. ເມື່ອຍບໍ່ນ້ອງນາລີ? ເມື່ອຍ. ມີແຕ່ສາມແມ່ລູກນີ້ແມ່ນບໍ່? ອໍ ພໍ່ກໍມາຕິ? ໂອ້ ພໍ່ໄປຫາປາມື້ຄືນນີ້ ພໍ່ເມື່ອຍ ແລ້ວພໍ່ກັບກ່ອນ. ໂອ້ ດຽວຊິໄປເຮືອນນ້ອງນາລີໜ້ອຍໜຶ່ງ ແລ້ວກະບ່າວຄິງກະຊິກັບທຸກຄົນ. ດຽວໃຫ້ໄປຮູ້ຫໍຮູ້ເຮືອນກ່ອນເນາະ. ໂດຍ. ມາດຽວບໍ່ຮູ້ເຮືອນ ມື້ໜ້າມາຊອກຫາບໍ່ເຫັນ. ໂອເຄ ຍ່າງໄປນີ້ກະບໍ່ໄກເນາະ. ໂດຍ. ເຄ ທ່ານຜູ້ຊົມເນາະ ຕອນນີ້ມາຮອດເຮືອນນ້ອງນາລີແລ້ວທຸກຄົນ. ເມື່ອຍບໍ່ນາລີ? ເມື່ອຍ. ໂອ້ ດຽວ ນີ້ ມາຮອດເຮືອນນ້ອງນາລີ. ສະບາຍດີອີກຕື່ມເທື່ອໜຶ່ງ. ເປັນຈັ່ງໃດ ຍ່າງມາໄກບໍ່ສ່ຳນີ້? ໄກຢູ່. ໄກຢູ່ເນາະ. ແມ່ນ. ອໍ ດຽວຫຼັງຈາກນີ້ແລ້ວ ຍັງຊິເຮັດວຽກເຮືອນຢູ່ບໍ່ເນີ້ຍ? ເຮັດຢູ່. ໂອ້ ເຮັດຫຍັງແດ່ ວຽກເຮືອນນ້ອງເຮັດນະ? ເຮັດກະແຕ່ງກິນ. ໜຶ້ງເຂົ້າ. ແມ່ນລະ. ປູກເຂົ້າ. ແມ່ນ. ແຕ່ງກິນນີ້ວ່າຊັ້ນໃດ ວ່າຊັ້ນມົງນະ? ອົມໝໍໜໍ່. ອົມໝໍໜໍ່. ອົມໝໍໜໍ່ ແລ້ວກໍປູກເຂົ້າ. ໂອ້ ເກືອເປັດເກືອໄກ່. ແມ່ນ. ໂອ້ ໜ້າສົນໃຈເລີຍ. ມີໄກ່ແດ່ ມີເປັດແດ່. ມີໄກ່ແດ່ ມີເປັດແດ່. ໂອ້ ໂອເຄ ທຸກຄົນເນາະ ນີ້ກໍເປັນ ມື້ນີ້ກໍເປັນ ຄືທີ່ທ່ານຜູ້ຊົມເຫັນນັ້ນແຫຼະ ບ່າວຄິງມາເຊີໄພຣສ໌ນ້ອງນາລີ. ມື້ນີ້ກໍມີໂອກາດໄດ້ມາເຈີນ້ອງນາລີຄັ້ງແລກເນາະ ເພາະວ່າມາກໍມາຕາມ FC ຜູ້ໃຫຍ່ໃຈດີທາງຝັ່ງໄທພຸ້ນແຫຼະ. ເຂົາຮ້ອງວ່າເອັນດູນ້ອງ ກໍເລີຍຝາກເງິນມາໃຫ້ນ້ອງ ເພື່ອຊ່ອຍນ້ອງເລື່ອງ ສຸດແລ້ວແຕ່ນ້ອງຊິໃຊ້ຈ່າຍສ່ວນຕົວເນາະ. ອັນນີ້ດຽວມື້ນີ້ບ່າວຄິງຊິຂໍລາທ່ານຜູ້ຊົມ ກັບນ້ອງນາລີ ຂໍລາທ່ານຜູ້ຊົມໄປກ່ອນເນາະ. ດຽວມື້ໜ້າ ດຽວບ່າວຄິງຈະມາຖ່າຍທອດເລື່ອງລາວວິຖີຊີວິດຂອງນ້ອງນາລີ ໃຫ້ທ່ານຜູ້ຊົມໄດ້ຫຼາຍໆເນາະ. ນ້ອງນາລີຝາກເວົ້າຫຍັງກ່ຽວກັບທ່ານຜູ້ຊົມແດ່? ຂອບໃຈອ້າຍທຸກຄົນເດີ ທີ່ຢູ່ພາກໄທ ທີ່ວ່າເອົາຂອງມາໃຫ້. ເອົາເງິນມາໃຫ້ເດີ ຂອບໃຈຫຼາຍຄົນເດີ. ແລ້ວກໍຝາກຕິດຕາມນ້ອງແດ່ເດີເນາະ. ໂດຍ. ດຽວບ່າວຄິງຈະມາຖ່າຍທອດເລື່ອງລາວວິຖີຊີວິດສາວມົ້ງທຸກຄົນ ນ້ອງນາລີເລົ່າ. ແມ່ນລະ. ຕອນນີ້ຈັກປີແລ້ວນ້ອງນາລີນະ? ຕອນນີ້ 14. 14 ປີ. ໂດຍ. ໂອ້ 14 ປີແລ້ວທຸກຄົນເນາະ. ດຽວຫຼັງຈາກນີ້ແລ້ວນ້ອງນາລີເພິ່ນຊິໄປເຮັດວຽກບ້ານເນາະ. ຊັ້ນລະກະມື້ນີ້ນ້ອງນາລີເມື່ອຍຫຼາຍທຸກຄົນ ເຮັດວຽກແຕ່ເຊົ້າໆພຸ້ນເດ້ ຕັດຫຍ້າ ຟັນຫຍ້າ ຂຸດດິນ ເກັ່ງ ສາວມົ້ງນີ້. ມືບໍ່ແຕກຕິ? ບໍ່ ບໍ່ແຕກ. ໂອ້ ແຕ່ວ່າເຮັດຫຼາຍແລ້ວກໍບໍ່ແຕກແລ້ວ. ເຮັດຫຼາຍແລ້ວບໍ່ແຕກລະໃສ? ໂດຍ. ແຕກຫຼາຍເທື່ອແລ້ວ? ແມ່ນ ແຕກຫຼາຍເທື່ອແລ້ວ. ໂອ້ ມືດ້ານເລີຍນີ້ນະ. ວ້າ ນີ້ແຕກແລ້ວ ແຕກບ່ອນເກົ່າບ່ອນໃໝ່ເນາະ. ແມ່ນ. ວ້າ ຄົນເກັ່ງທຸກຄົນນີ້ນະ. ໂອເຄ ທ່ານຜູ້ຊົມເນາະ ສຳລັບຄລິບວິດີໂອນີ້ ບ່າວຄິງກັບນ້ອງນາລີຂໍລາທ່ານຜູ້ຊົມໄປກ່ອນເດີ. ເຈີກັນໃນຄລິບຕໍ່ໄປ. ສຳລັບມື້ນີ້ສະບາຍດີ. ໂດຍ.